ມາເບິ່ງນ້ຳໜອງ. ໃສນ້ຳໜອງ? ໄປເບິ່ງກັນເລີຍ. ໂອເຄ ບໍ່ແມ່ນນ້ຳຂອງໃດນີ້ ຫຼັງຈາກທີ່ຝົນຕົກໃໝ່ໆນີ້ ຫວ່າງເບິດຄືນເດ້ ສອດແຈ້ງເດ້. ປີນີ້ຖືວ່າຫາກໍມີເນາະ ນ້ຳໜອງໃຫຍ່ປີ 2025 ຢູ່ບ້ານນາໂພ ເມືອງປາກລາຍ ແຂວງໄຊຍະບູລີນີ້. ໂຕນີ້ຖືວ່ານາໃດ ບໍ່ແມ່ນນ້ຳຂອງໃດນີ້. ໂອ້ ຄັກຫຼາຍນີ້ ຄິດວ່າໜອງປາ ບໍ່ແມ່ນເຊີຍ. ຍ່າງໄປພຸ້ນໄດ້ບໍ່? ໄດ້ ໄດ້. ບໍ່ໄດ້ກັບມາພີ້. ນີ້ໄປເບິ່ງໃກ້ໆນຳກັນເລີຍ ມັນຈະເສຍຫາຍສ່ຳໃດ. ຝົນຍັງບໍ່ເຊົາເທື່ອນີ້. ເບິ່ງນີ້ເດ້. ໂອ້ ຄັກຫຼາຍພີ່ນ້ອງເອີຍ ຕອນມາມັນບໍ່ທັນນອງເທື່ອ. ມີຫຍັງ? ປາດອງໄປໝົດ. ເບິ່ງເດ້ ເປັນນ້ຳໝົດເລີຍ ເປັນເຂົາເລີຍ ເປັນເຂົາເລີຍ. ນັບດູຈັກໄຮ່? ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໄຮ່. ຕົກຢູ່ 11 ໄຮ່. ໄປ ໄປ ຖືວ່າຖືກນ້ຳຖ້ວມໝົດເລີຍນີ້. ຂົວບໍ່ເຫັນເລີຍ. ລົງໄປເບິ່ງດູນ້ຳນະ. ລົງດູ ເລິກບໍ່? ໄປ ຍ່າງໄປ ໄຕ່ໄປ. ໂອ້ ຂະໜາດໃດນີ້ ເປັນຄືນ ເປັນຄືນນີ້ ຖືວ່າຂະໜາດໃດນີ້. ເອົາໄວ້ ເອົາໄວ້ ເບິ່ງ. ໂອ້ ໂຖ ວາກມາເລີຍເນາະ. ໂຫດຮ້າຍປາເຮືອນຫຼາຍນີ້. ໄປ ຍ່າງໄປ. ໄປເບິ່ງ ແມ່ນຮັກຫຍັງ ເຂົາເຈົ້ານີ້. ເອົາໄວ້ນັ້ນນະ. ນີ້ກໍບໍ່ແມ່ນໜອງປາໃດນີ້ ກໍຖືວ່າເປັນນາຄືເກົ່ານີ້. ເບິ່ງແຕ່ປາຍການີ້ແຫຼະ ສອງສາມເສັ້ນນີ້. ຍ່າງໄປ. ເຂົາເຈົ້າ 10 ໄຮ່ ເຫຼືອ 4 ໄຮ່ນັ້ນນະ. ໂຕນີ້ຈະເປັນຝາຍເນາະ ມັນເຍີງມານີ້. ມາແລ້ວ ສຸດແລ້ວ. ໂຕນັ້ນຝາຍ. ໂອ້ ຄັກຫຼາຍ. ເບິ່ງສາລີເດີ ເບິ່ງສາລີ. ສາລີນີ້ບໍ່ລົ້ມເລີຍ. ເບິ່ງຄລິບນີ້ລືມ ຢ່າລືມກົດໄລ ຢ່າເວົ້າເທົ່າ. ປະມານຮຽງແອວໃນໂຕນີ້. ເອົາໄວ້ນີ້. ບໍ່ນຸ່ງ ບໍ່ເປັນ ບໍ່ຕິດອັນໂຄວິດເດ້ ນຸ່ງເສື້ອແນວນີ້ ເສື້ອກັນຝົນຊິໄດ້ນີ້. ເດີນທາງພີ່ນ້ອງ. ໄປເບິ່ງກາງນາແຖວເບື້ອງໜ້ານຳກັນເລີຍ. ໂຕນີ້ເປັນນາຝ່າຍກົງກັນຂ້າມກັບນ້ຳແຫຼມນີ້. ໂຕນັ້ນເປັນນາເຂົາເຈົ້າ. ໂຕນີ້ແມ່ນ້ຳຖືວ່ານ້ອຍໆນີ້ ແຕ່ມັນນອງຫຼາຍ. ຢູ່ໃສ? ມຽງ ປາ ປາ. ໜູ. ໜູນະ ໜູ ໜູນະ. ກໍຖືວ່າປາດນ້ຳຂອງແລ້ວນີ້. ນາພໍ່ອ້ອຍນີ້. ໂອ້ ທ່ຽງແອວພຸ້ນ. ໂຕນີ້ເປັນຄັນນາລາວໄດ໋ນີ້. ໂຫດຮ້າຍປາເຜືອກຫຼາຍນີ້. ເບື້ອງນີ້ມັນສູງເນາະ ມັນບໍ່ຖ້ວມ. ບໍ່ມີ ບໍ່ມີ ບໍ່ມີ. ໂອ້ ເກືອບໝົດທົ່ງເນາະ. ຍົກສອງນິ້ວໃສ່ໄດ້ໄໝ? ຖ້ວມໝົດເລີຍເນາະ ພໍດີເນາະ ຖ້ວມໝົດເລີຍນະພີ່ນ້ອງ. ໄປ ໄປເລີຍພີ່ນ້ອງເນາະ. ນີ້ ໄປຕໍ່ເລີຍ. ໂອ້ ຄັກຫຼາຍ ຄັກຫຼາຍ. ເຮ້. ມັນມາບໍ່ແຮງເນາະ ໄປຫາໂປແລ້ວ.